ແຄ່ມີເງິນມີທອງຫຼາຍຍັງບໍ່ເອີ້ນວ່າຜູ້ປະເສີດ, ແຄ່ມີຍົດຖາບັນດາສັກສູງສົ່ງຍັງບໍ່ເອີ້ນວ່າຜູ້ປະເສີດ, ແຄ່ມີກຳລັງວັງຊາຫຼາຍບໍ່ເອີ້ນວ່າຜູ້ປະເສີດ, ມີພວກພ້ອງມີບໍລິວານຫຼາຍຍັງບໍ່ເອີ້ນວ່າຜູ້ປະເສີດເດ້. ແຕ່ວ່າຜູ້ປະເສີດຄືຫຍັງລະ? ຜູ້ຮູ້ເຈັດປະການນີ້ເນາະ. ສະແດງວ່າຮູ້ຄືມີພ້ອມແລ້ວນີ້ ມີສິ່ງເຫຼົ່ານັ້ນໃນຕົວເອງ, ມີທຳມະ ຮູ້ເນື້ອຄວາມ ແລະ ເອົາມາປະພຶດປະຕິບັດຕາມໄດ້ພ້ອມ, ຮູ້ຈັກຕົນເອງພ້ອມ, ຮູ້ວ່າເຮົາສັດທາໜ້ອຍ ສັດທາຫຼາຍ, ເມື່ອໜ້ອຍກໍເຕີມ ເມື່ອຫຼາຍແລ້ວກໍຮັກສາ ແມ່ນບໍ່? ເຈົ້າໜ້າທີ່ໄປຈົ່ມໃຫ້ຟັງຄືເກົ່າເນາະ ແມ່ອອກວຽງເນາະ. ຂ້ານ້ອຍຄືເປັນແນວນີ້ ບາດນີ້ວ່າ ບັດຕອນສັດທາຂຶ້ນກໍຮຶດໆໆໆເລີຍ ເພິ່ນວ່າ. ບັດຕອນຊອກຫາບໍ່ເຫັນກໍມີເດ້ ສັດທານີ້ນະ, ໂທຫາກໍບໍ່ຍອມຮັບສາຍແມ່ນບໍ່? ສົ່ງຂໍ້ຄວາມຫາກໍບໍ່ມາເນາະ ບາງເທື່ອແມ່ນບໍ່ ແມ່ອອກວຽງ? ໄອ້ສັດທານີ້ນະ ຄືເປັນແນວນັ້ນນີ້ນະ. ສະແດງວ່າເຮົາເລີ່ມຮູ້ຕົນເອງແລ້ວເດ້. ນີ້ຮູ້ຕົນເດ້ນີ້ແມ່ໝອນ. ຄັນບໍ່ຮູ້ຕົນເລີຍນີ້ແກ້ໄຂບໍ່ໄດ້. ເຮັດໃຫ້ພວກເຮົາຮູ້ຕົນເອງແຫຼະ ກໍຍັງດີ ຈະໄດ້ປັບປຸງແກ້ໄຂ. ຊີວິດຂອງພວກເຮົາຈະມີປະໂຫຍດກັບແນວນີ້ແຫຼະ. ຫາກມີຊີວິດຢູ່ເປັນຮ້ອຍໆປີ ແຕ່ວ່າບໍ່ຮູ້ອີ່ຫຍັງເລີຍ, ບໍ່ມີຄວາມເຂົ້າໃຈອີ່ຫຍັງເລີຍ, ແລ້ວຊີວິດຂອງພວກເຮົາຈະປະເສີດໄດ້ຈັ່ງໃດເນາະ? ກໍຂໍຝາກຄາຖາສັ້ນໆນີ້ເອົາໄວ້ເດີ. ຄາຖາສັ້ນໆ ມະຕັງເມ ຊີວິຕາ ເສໂຍ ຊີວະໂຕປິ ອະຊານະໂຕ ມະຕັງຫິ ທຳມະຕາເຢວະ ໂລເກ ຊາຕັດສະ ຊັນຕຸໂນ. ຄວາມຕາຍຂອງເຮົາ ຜູ້ທີ່ມີຊີວິດຢູ່ແບບບໍ່ມີຄວາມຮູ້ ບໍ່ມີວິຊາ ບໍ່ສະຫຼາດເລີຍນີ້ນະ ໃນການດຳເນີນຊີວິດນີ້ ຄວາມຕາຍຂອງເຮົານັ້ນປະເສີດກວ່າ ເພາະເຫດວ່າ ຄວາມຕາຍເປັນທຳມະດາຂອງສັດໂລກຜູ້ເກີດມາແລ້ວ. ເຮົາເກີດບໍ່ເຮົານີ້? ເກີດ. ໝາແມວເກີດບໍ່? ເກີດ. ຕາຍເປັນທຳມະດາບໍ່? ຕາຍ. ສິ່ງໃດເຮັດໃຫ້ເຮົາປະເສີດກວ່າໝາກວ່າແມວ? ສິ່ງໃດ? ຄວາມຮູ້. ຮູ້ວ່າອັນນີ້ເປັນບາບເປັນບຸນ ເປັນຄຸນເປັນໂທດ, ຮູ້ວ່າອັນນີ້ດີອັນນີ້ຊົ່ວ, ຮູ້ວ່າອັນນີ້ຄວນເຮັດບໍ່ຄວນເຮັດ, ຮູ້ວ່າອັນນີ້ຄວນປະກອບບໍ່ຄວນປະກອບ. ຮູ້ແນວນີ້ ໄອ້ຄວາມຮູ້ນີ້ນະ ມັນເຮັດໃຫ້ເຮົາປະເສີດກວ່າງົວຄວາຍ. ເພິ່ນບອກໄວ້ຈັ່ງຊີ້ວ່າ ໂພຊະນັງ ເມຖຸນັງ ນິດທາ ຄະເວ ໂປເສຈະ ວິດຊະຕິ ວິດຊາ ວິເສໂສ ໂປສັດສະ ຕັງ ຫິໂນ ໂຄສະໂມ ພະເວ. ການກິນ, ການສືບພັນ ຫຼື ການເສບເມຖຸນ ແລະ ການຫຼັບນອນ ມີຢູ່ເໝືອນກັນແກ່ຄົນ ແລະ ງົວຄວາຍ. ວິຊາຄວາມຮູ້ເທົ່ານັ້ນ ເຮັດໃຫ້ຄົນນີ້ປະເສີດກວ່າງົວກວ່າຄວາຍ. ຫາກຄົນບໍ່ມີວິຊາຄວາມຮູ້ ກໍຕ່ຳຊາມເໝືອນກັບງົວກັບຄວາຍນັ້ນ. ຈື່ເດີ ພວກເຮົານີ້ນະ ຈະປະເສີດກວ່າງົວກວ່າຄວາຍນີ້ ຍ້ອນວິຊາຄວາມຮູ້ເດ້. ຮູ້ວ່າອັນໃດເປັນບາບເປັນບຸນ ເປັນຄຸນເປັນໂທດພຸ້ນເດ້. ງົວຄວາຍຮູ້ຈັກກິນບໍ່? ເຮົາຮູ້ຈັກກິນບໍ່? ສ່ຳກັນ. ງົວຄວາຍຮູ້ຈັກສືບພັນບໍ່? ຮູ້ຈັກເສບເມຖຸນບໍ່? ຮູ້ຈັກ. ເຮົາກໍຮູ້. ສ່ຳກັນ. ງົວຄວາຍຮູ້ຈັກຫຼັບຈັກນອນບໍ່? ເຮົາຮູ້ບໍ່? ສ່ຳກັນ. ມັນຊິຕ່າງຫຍັງກັນ? ກໍບໍ່ຕ່າງຫຍັງຈາກງົວ ຈາກຄວາຍ ຈາກສັດເດຍລະສານ ຄັນມີສາມຢ່າງນີ້. ຢ່າງທີສີ່ ຄືວິຊາຄວາມຮູ້ ຈະເຮັດໃຫ້ເຮົາປະເສີດກວ່າງົວກວ່າຄວາຍ ໃຫ້ຮູ້ວ່າອັນໃດເປັນບາບເປັນບຸນ ເປັນຄຸນເປັນໂທດ ໃຫ້ມັກຟັງທຳ ຈະເຮັດໃຫ້ເຮົາປະເສີດຂຶ້ນ ແລະ ເຮົາຈະໄດ້ເຮັດໃນສິ່ງທີ່ຖືກຕ້ອງໄດ້.